ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ນີ້ກໍຢູ່ເຮືອນຍ່າພີ່ນ້ອງເອີຍ ຍັງບໍ່ໄດ້ອອກເມືອເຊໂນ ຍັງແດດຮ້ອນຢູ່ພີ່ນ້ອງ. ປ້າເພິ່ນລວກໝີ່ ວ່າຊິໄປຕະຫຼາດກ່ອນກ່ອນພີ່ນ້ອງເອີຍ. ຊິໄປຕະຫຼາດ ໄປອັນຊື້ກຸ້ງຊື້ປາໝຶກເນາະ ໄປສູ່ນ້ອງບອນກັບຍ່ານ້ອງບອນນະກິນພີ່ນ້ອງເອີຍ ສົງການປີໃໝ່ເນາະ. ຍັງບໍ່ໄດ້ໄປພີ່ນ້ອງ. ນັ້ນແຫຼະຈຶ່ງວ່າ ໂຕ້ ກິນບໍ່ໝີ່ໂຕ້? ຢາກກິນໝີ່ບໍ່ລູກ? ປ້າກັບຍ່າພີ່ນ້ອງ. ຮ້ອນອ້າວອີ່ຫຼີ ຮ້ອນອ້າວອີ່ຫຼີ. ປ້າ ຈັກຊິເປັນອັນອື່ນພີ່ນ້ອງເອີຍ. ປ້າລາວເຮັດອັນນີ້ພີ່ນ້ອງ ເຮັດນາ ເອົາອັນນັ້ນ ອັນນັ້ນອີ່ຫຍັງ ສາຍຢາງກ່ຽວຢູ່ເທິງພຸ້ນພີ່ນ້ອງ ເຫັນບໍ່? ນ້ຳມັນກໍສີດລົງມາໃນທາງເຂົ້າ. ເອົາໂຕ້ພີ່ນ້ອງ ເອົາໂຕ້ກິນແມ່ ເອົາໂຕ້ ເອົາໂຕ້ກິນບໍ່ໝີ່ຫະລູກ ຫາໝີ່ຫະ. ມັນບໍ່ກິນຊ້ຳ. ເພິ່ນຍັງຢາກຫຼິ້ນນຳ. ປິດແລ້ວນ້ຳແມ່ ຍັງບໍ່? ເອີ ເປີດຂຶ້ນເທິງຫະ. ຫຼານມີແຕ່ຜູ້ຍິງພີ່ນ້ອງ. ຜູ້ຊາຍມີແຕ່ໂອໂຕ້ ຜູ້ຊາຍ ຫຼິ້ນນ້ຳນີ້ບໍ່ໃຫ້ເວົ້າ ຖ້າໂອໂຕ້ນີ້ດຳມຸດດຳວ່າຍຢູ່ຫັ້ນແລ້ວ. ເຫັນກົ້ນພີ່ນ້ອງເອີຍ ຍ່າໂອນພີ່ນ້ອງ ມັນຮ້ອນ. ເພິ່ນບໍ່ໄດ້ໄປວຽກ ມື້ນີ້ພັກສົງການພີ່ນ້ອງເອີຍ ວິດສົງການພຸ້ນແຫຼະ ໄປເຮັດຄືເກົ່າ ເປັນແມ່ບ້ານລາວກໍໄດ້ ຍ່າ. ສະບາຍດີພີ່ນ້ອງ ມາຕໍ່ເຮືອນຍ່ານ້ອງບອນພີ່ນ້ອງເອີຍ. ຊິເອົານ້ອງບອນໄປຕະຫຼາດ ທີແລກໂອ້ນຊິໄປຕະຫຼາດ ໄປຕະຫຼາດມາລະຊິເຮັດສູ່ລູກສູ່ອັນນັ້ນກິນເລີຍ. ກິນໄປກິນມາ ມາກ່ອນພີ່ນ້ອງເອີຍ ມາຮັບເອົານ້ອງບອນ ຈະເອົານ້ອງບອນໄປຕະຫຼາດນຳບັດນີ້ ມາກິນປີໃໝ່ ມາຫຼິ້ນປີໃໝ່ນຳລາວພີ່ນ້ອງເອີຍ. ເພາະວ່າຍ່ານ້ອງບອນລາວກໍບໍ່ມີໃຜພີ່ນ້ອງ ມີລູກກໍຄືບໍ່ມີ ມີຫຼານກໍຄືບໍ່ມີ ແບບນີ້ແຫຼະ. ນ້ອງບອນກໍໄປໆມາໆ ຄືຂ້ອຍມາສົ່ງ ລາວກໍໄດ້ມາຢູ່ນຳຍ່າລາວ ແຕ່ເບິ່ງເພິ່ນຄືຊິບໍ່ໄຫວແລ້ວ ມຶງມາເອົາມັນບໍ່ ເອົາມັນເມືອແຫຼະ ເພິ່ນວ່າ ເອົາມັນເມືອໂລດ ເພິ່ນວ່າ. ແຕ່ທ້າວນີ້ຊິເມືອບໍ່ ເພາະວ່າໂອ້ນຍັງບໍ່ທັນໄດ້ເມືອ ວ່າຊິເມືອມື້ນີ້ແລ້ວພີ່ນ້ອງເອີຍ. ມາເຮັດຢູ່ເຮັດກິນສູ່ລູກສູ່ເຕົ້າກິນແລ້ວ ແລ້ວກະຊິເມືອເຊໂນເລີຍ. ປ້າເພິ່ນລະວ່າມື້ອື່ນຊິເຮັດສົມມາຍ່າເນາະພີ່ນ້ອງເນາະ ບໍ່ຟ້າວເມືອ ສົມມາແລ້ວຈຶ່ງເມືອ ກໍເລີຍຢູ່ ຂ້ອຍກໍເລີຍພີ່ນ້ອງ ຢູ່ສົມມາຍ່າແລ້ວ ແລ້ວກໍຈຶ່ງຊິພາກັນເມືອ. ນ້ອງບອນກໍຍັງບໍ່ທັນໄດ້ເມືອດອກ ເພາະວ່າວັນທີ 18 ໂອ້ນຍັງຊິໄດ້ເຂົ້າມາຢູ່ເນາະພີ່ນ້ອງເນາະ ເພາະຂ້ອຍມີວຽກກັບເອື້ອຍນົກເນາະພີ່ນ້ອງເນາະ. ມີວຽກເຮັດ ເອື້ອຍນົກນະ ເຂົາເຈົ້າຊິຈັດງານ ເຮັດງານ ເຮັດບຸນເຮືອນເຂົາ ແລະເຂົານະຈ້າງເອື້ອຍນົກໄປເຮັດຢູ່ເຮັດກິນ ແລະເອື້ອຍນົກນະຊິເອົາຂ້ອຍໄປຊ່ອຍ ແລະເງິນນະເພິ່ນຊິປັນຂ້ອຍ ເພິ່ນວ່າເນາະ. ແລ້ວວັນທີ 18 ຂ້ອຍຊິໄດ້ເຂົ້າມາ ຮັບລ້າງຖ້ວຍໃຫ້ເຂົາ ຮັບລ້າງຖ້ວຍຕ່າງຫາກ ລາວເວົ້າຫາ ຄ່າເຮັດກິນກັບກູນີ້ຕ່າງຫາກ ກູຊິແບ່ງໃຫ້ມຶງ ແຕ່ວ່າຄັນວ່າລ້າງຖ້ວຍມຶງຊິຮັບກະຮັບ ລາວເວົ້າເນາະພີ່ນ້ອງເນາະ. ແລ້ວຊິໄດ້ເຂົ້າມາ ລະກໍເລີຍບໍ່ໄດ້ເອົາລູກອອກເມືອນຳ ເພາະມັນຊິໄດ້ເຂົ້າມາພັດຊິປະລູກຢູ່ເຮືອນ ພັດອີ່ຕົນລູກ ລູກຊິໄດ້ຢູ່ເຮືອນຜູ້ດຽວ. ຄັນຂ້ອຍເຂົ້າມາ ກໍຕ້ອງເຂົ້າມາພ້ອມບ່າວເຕ້ ເອົາອໍໂຕ້ເຂົ້າມານຳອີກເນາະພີ່ນ້ອງເນາະ. ຍ່ານ້ອງບອນກຳລັງດັງໄຟເດີພີ່ນ້ອງເດີ. ພາກັນຫຼິ້ນປີໃໝ່ ກິນປີໃໝ່ກັນສາມຄົນພີ່ນ້ອງ ຢູ່ໃນນີ້ແຫຼະ ຢູ່ກະຕູບເພິ່ນນີ້ ກະຕ໊ອບເພິ່ນນີ້ແຫຼະ. ລາວກໍບໍ່ມີໃຜ ອ້າຍເອື້ອຍນ້ອງລາວກໍບໍ່ມີ ຍ່ານ້ອງບອນອີ່ຕົນລາວເນາະພີ່ນ້ອງເນາະ. ເປັນຫຍັງຂ້ອຍຄືມາຖ່າຍຄລິບຖ່າຍຫຍັງກັບຍ່ານ້ອງບອນ ເພາະວ່າລູກຂ້ອຍຢູ່ນີ້ພີ່ນ້ອງເອີຍ. ຍ່າຢູ່ພຸ້ນເພິ່ນກະມີລູກມີຫຼານຕຸ້ມໂຮມຢູ່ເນາະ ຫຸ້ມຢູ່ຫັ້ນນາ ແຕ່ທາງພີ້ເພິ່ນບໍ່ມີໃຜ ເຮັດສະເວຢູ່ພີ່ນ້ອງ. FC ຕ້ອງເຂົ້າໃຈໂອ້ນເດີພີ່ນ້ອງເດີ ລາວບໍ່ມີໃຜ ລາວເລີຍສະເວຢູ່ ເຮົາກໍເລີຍຕ້ອງມາແບບ ກິນຫັ້ນກິນນີ້ ຖ່າຍຂອກຖ່າຍຄລິບ ລົມຫັ້ນລົມນີ້ ມາຫຼິ້ນນຳລາວວ່າຊີ້ນະ. ຄືຍ່າອົ້ນ ລາວກໍມີລູກມີຫຼານ ເຮົາກໍໄດ້ເວົ້າໄດ້ຫຍັງດອກ ເພາະວ່າຍ່າຂ້ອຍລາວເຂົ້າໃຈຂ້ອຍເດີພີ່ນ້ອງເດີ. ຄືແມ່ບ່າວເຕ້ ໄປໂລດ ລາວກໍບອກໃຫ້ຂ້ອຍມາ ໄປໂລດ ໄປເຮັດຢູ່ເຮັດກິນ ຊື້ນັ້ນຊື້ນີ້ຊື້ກິນ ລາວກິນແດ່ ອີ່ຕົນລາວ ລາວບໍ່ມີໃຜ. ແມ່ບ່າວເຕ້ລາວກໍເຂົ້າໃຈຂ້ອຍໄດ໋ພີ່ນ້ອງ. ປ້າລຸງຍ່າຂ້ອຍ ທາງແມ່ ຄອບຄົວບ່າວເຕ້ເຂົ້າໃຈໝົດ. ນີ້ຂ້ອຍຊິໄປຕະຫຼາດ ຂ້ອຍວ່າຊິໄປຊື້ກຸ້ງເນາະພີ່ນ້ອງເນາະ ຊື້ປາໝຶກເນາະ ຊື້ມາພໍດີກິນຫັ້ນແຫຼະພີ່ນ້ອງເອີຍ. ເພາະວ່າຍ່ານ້ອງບອນລາວບໍ່ມີຕູ້ຢອກຕູ້ເຢັນ ແບບຄັນວ່າມັນເຫຼືອຍັງວ່າເອົາເຂົ້າຕູ້ເຂົ້າຫຍັງ ອັນນີ້ລາວບໍ່ມີພີ່ນ້ອງ. ຊິດັງໄຟລວກເຂົ້າປຸ້ນພີ່ນ້ອງເອີຍ. ຂ້ອຍຊິໄປຕະຫຼາດຖ້າກັບນ້ອງບອນ ມາພໍດີເຂົ້າປຸ້ນສຸກ ເອົາເຂົ້າປຸ້ນອອກ ແລ້ວລວກກຸ້ງລວກປາໝຶກເລີຍ. ແຈ່ວເຈີໝາກເຜັດໝາກນາວ ເຮົາຊິບໍ່ໄດ້ຊື້ມາພີ່ນ້ອງ ມີແຕ່ເຮົາຊິຊື້ແບບສຳເລັດຮູບແຈ່ວມາກິນຢູ່ນີ້ພີ່ນ້ອງເອີຍ. ກິນສົງການຢູ່ນີ້ກັບລູກນີ້ແຫຼະ ກັບລາວນີ້ເນາະພີ່ນ້ອງ. ລາວກໍບໍ່ມີໃຜ ມີແຕ່ວ່າສົມມາລາວກໍເຮັດນ້ຳອົບນ້ຳຫອມ ສົມມາຍ່າທາງພຸ້ນແລ້ວກໍຈຶ່ງຊິແລ່ນມາເອົານ້ຳຫອມມາຫົດມາສົງລາວກັບນ້ອງບອນພີ່ນ້ອງເອີຍ. ໜ້ານ້ອງບອນກໍມື້ອື່ນພຸ້ນແຫຼະຈຶ່ງເຮັດພີ່ນ້ອງເອີຍ. ດັງໄຟແລ້ວພີ່ນ້ອງ ດັງໄຟຊິລວກເຂົ້າປຸ້ນເດີພີ່ນ້ອງເດີ. ໝໍ້ໄປເປັ່ງນ້ຳມາຄ້າງ ເອົາໜ້ອຍໜຶ່ງ ບໍ່ລວກຫຼາຍ ລວກໜ້ອຍໜຶ່ງ ເສັ້ນເຂົ້າປຸ້ນເດີ. ສະບາຍດີແດ່ບອນເອີຍ. ສະບາຍດີປ້າລຸງ. ມາຕິດຄັກໆກ່ອນປະ ເຮົາໄປຕະຫຼາດປະ. ດຽວໃສ່ໜ້ອຍໜຶ່ງ. ໄປແວະຊື້ນ້ຳພີ່ນ້ອງເອີຍ ເອົາມາຕະຫຼາດຕໍ່ ໄປຕະຫຼາດມາເບິ່ງແນວຢາກແນວກິນ. ປີໃໝ່ກໍຄຶກຄື້ນຄືເກົ່າ ຄົນຫຼາຍຄືເກົ່າພີ່ນ້ອງເອີຍ. ໂລໃດກຸ້ງ? 165 ກຸ້ງລາຍເສືອ 175 165 ບໍ່? ອັນນີ້ເທົ່າໃດ? ໂລເທົ່າໃດ? ອັນນີ້ 135. ມີຂາຍເລີຍ ຕົວນີ້ເດ້. ອັນນີ້ 135 ອັນນີ້ 160. ຜັກເສີມ. ໄປ ດຽວເອົາລູກໄປ ຊື້ແຈ່ວບໍ່ບອນ? ເບິ່ງແຈ່ວ ແຈ່ວຕຸກເທົ່າໃດ? ເລືອກແຈ່ວເອົາຕຸກໜຶ່ງ ເລືອກແຈ່ວສີຂຽວ ຫຼືວ່າເອົາສີນີ້ວະລູກ? ເອົາສີໃດ? ຮະ? ເອົາສີຂຽວນີ້. ຕຸກເທົ່າໃດນີ້? 20. ທຸບຊາວບໍ່? ເອົ້າ ໃສ່ຖົງນີ້ກໍໄດ້ລູກ. ໄປ ໂອເຄ ໄປ ໄປ ຍ່າງໄປຫາລົດບາດນີ້. ນີ້ລົດເຮົາຢູ່ທີ່ວ່າ ມາຮອດແລ້ວພີ່ນ້ອງ ໂອນກໍໄດ້ຜັກພີ່ນ້ອງ ຜັກເສີມນະພີ່ນ້ອງເນາະ ຜັກຫອມບົວພີ່ນ້ອງ ແລ້ວກໍມີຜັກສະຫຼັດນຳພີ່ນ້ອງ ສະຫຼັດກັບຜັກຫອມປ້ອມ ອັນນີ້ພີ່ນ້ອງ ອັນນີ້ສະຫຼັດ ອັນນີ້ ແລ້ວກໍມີແຈ່ວພີ່ນ້ອງ ຊື້ມາ ມີປາໝຶກເນາະພີ່ນ້ອງເນາະ ແລ້ວກໍມີກຸ້ງພີ່ນ້ອງ. ໂອນກໍຊິທຳການລ້າງແລ້ວກໍລວກພີ່ນ້ອງເອີຍ. ກ່ອນອື່ນໝໍ້ພົດເດີພີ່ນ້ອງ ຂ້ອຍຊິລວກເຂົ້າປຸ້ນກ່ອນເດີພີ່ນ້ອງເດີ. ມາແຕ່ຕະຫຼາດແຫຼະ ຊື້ນ້ຳມາພີ່ນ້ອງເອີຍ ໂງ່ເຂົ້າທາງເຂົ້າຫັ້ນແຫຼະ ມັນຕົກຈາກລົດລົງພີ່ນ້ອງເອີຍ. ຈະເຮັດແນວໃດບາດນີ້? ເປັນຮູຢູ່ໃນນີ້ ມັນຫັກເລີຍ. ເອົາເຂົ້າປຸ້ນລົງພີ່ນ້ອງເອີຍ. ນີ້ເຮົາລວກເຂົ້າປຸ້ນແລ້ວກະ ໄດ້ມີກໍເອົາລົງ ໃສ່ບວກຈອງ ຈັບເອົາບວກ ເອົາຈອງມາແດ່ ຈອງເຫັນບໍ່? ຈອງ ເອົາຈອງມາ ນ້ຳນີ້ຍັງເຕັມ ເອີ ຢູ່ ຖ່າຍລົງໃກ້ໆລູກ. ຕົ້ມເຂົ້າປຸ້ນແລ້ວຮຽບຮ້ອຍ ແລ້ວກໍຊິລວກກຸ້ງຕໍ່ເດີພີ່ນ້ອງເດີ. ລ້າງຜັກລ້າງໝີ່ນຳ. ເອົາ ຄລິບນີ້ມັນກໍຊິຍາວເດີພີ່ນ້ອງເອີຍ ມັນຊິຍາວຄລິບນີ້ພີ່ນ້ອງ. ດຽວຖ້າເບິ່ງຕອນຂັ້ນຕອນລ້າງຜັກລ້າງໝີ່ ລວກກອກລວກກຸ້ງ ກໍໂອນຊິເຮັດໃຫ້ເຫັນໝົດທຸກຂັ້ນຕອນພີ່ນ້ອງເອີຍ. ກ່ອນອື່ນກະຂອບໃຈພີ່ສາຍພິນນະພີ່ນ້ອງເນາະ. ພີ່ສາຍພິນເພິ່ນບອກວ່າ ນ້ອງໂອນ ນ້ອງໂອນຈັດເລີຍກຸ້ງ ແລ້ວກໍປາໝຶກກິນນະ ໄປສູ່ນ້ອງບອນກິນ ເພິ່ນວ່າ. ກໍຂອບອົກຂອບໃຈ ປີໃໝ່ປີນີ້ກໍຂໍໃຫ້ເອື້ອຍມີສຸຂະພາບຮ່າງກາຍແຂງແຮງເດີ. ຂອບພະຄຸນຫຼາຍໆທີ່ ລະວັງລົງຂຸມນີ້ເດີ ທີ່ເພິ່ນລ້ຽງໝຶກ ລ້ຽງປາໝຶກ ລ້ຽງກຸ້ງເນາະ ຍ່ານ້ອງບອນກັບນ້ອງບອນ. ຂອບພະຄຸນຫຼາຍໆເດີ. ຄລິບນີ້ກໍລາໄປກ່ອນພີ່ນ້ອງ ແລ້ວກໍຂອບໃຈເອັນ ມາສູ່ຜູ້ຊົມທີ່ເຂົ້າມາສຳລັບຟັງຢູ່ນີ້.